ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ສະບາຍດີຍາມເຊົ້າໆເນາະ ເຫັນແມ່ເຖົ້າເພິ່ນມາ ມື້ວານນີ້ເພິ່ນເມືອບໍ່ ແມ່ນ້ອງໂຕໂນ່? ຈັກແລ້ວ ບໍ່ຮູ້ເດ້. ເພິ່ນເມືອ ບໍ່ເຫັນ ບໍ່ເຫັນເພິ່ນມື້ວານ ຄືຊິແມ່ນເມືອກັບອັນເອື້ອຍນ້ອຍມາ ເມືອກັບລູກສາວກົກເພິ່ນ. ມື້ນີ້ເພິ່ນມາ ເຫັນເພິ່ນຍ່າງກາຍໄປ ໄປເອົາຟືນບໍ ແມ່ນ້ອງໂຕໂນ່? ຢູ່ໃນໂຮງຮຽນ ໄປໝົດສາມເລີຍບໍ? ໄປໝົດສາມເລີຍ. ໂອ້ ໄປ ດຽວບ່າວຈຳມ່ຳກໍຈະໄປເບິ່ງເພິ່ນ ອັນໃດພໍຊ່ອຍໄດ້ກໍຊ່ອຍເພິ່ນເນາະ. ໂດຍ ພໍ່ແມ່ FC ກິນເຂົ້າເຊົ້າແລ້ວບໍ່? ໄປວຽກໄປການແລ້ວບໍ່? ທັກທາຍສະບາຍດີເດີ. ກິນເຂົ້າກັບຫຍັງ? ຄອມເມັນມາຫາບ່າວຈຳມ່ຳແດ່ເດີ. FC ຢູ່ຝັ່ງໃດ ປະເທດໃດ? ໂດຍ ເພິ່ນຍ່າງເຂົ້າໄປທາງໃນນີ້ເນາະ. ດຽວເພິ່ນໄປຕັດ ບົດໆ ແດດຍັງບໍ່ໂຜ່ ຕາເວັນຍັງບໍ່ໂຜ່ ໃສ່ເກີບແຕະມາ. ບັນຍາກາດ ຄືງຽບແທ້ວະ ຫຼືວ່າເພິ່ນບໍ່ເຂົ້າມາທາງນີ້ບໍ? ບ່ອນບ່າວຈຳມ່ຳມາຫາໜໍ່ໄມ້ແທ້ນີ້ ຫາໜໍ່ໄມ້ ຫາເຫັດປວກ. ແບບໄມ້ນ້ອຍ ໄມ້ມັນແບບເຂົາດຸດແລ້ວມັນຕາຍກໍມີເດ້. ບໍ່ຮູ້ແມ່ເຖົ້າເພິ່ນເຫຼືອຢູ່ໃສ. ຄືບໍ່ເຫັນຕີນລາວອອກ. ເລີຍກວດຢູ່ເທິງພຸ້ນບໍ່? ໂອ້ຍ ນີ້ກໍເປັນໜອງ. ອ້າວ ເພິ່ນໄປຕັດຢູ່ໃສບໍ່ຮູ້. ແຖວພີ້ຄືບໍ່ເຫັນ. ບັນຍາກາດຢູ່ໃນໂຮງຮຽນເນາະ ໜ້າເຮືອນປ້າຈະໝ່ຳ ເປັນປ່ານັ້ນນີ້ ເປັນຕົກຈາກດິນ. ນີ້ຍອດໝາກອຶ ຍອດໝາກອຶແມ່ເຖົ້າວ່າຈັກມາປູກ ຫຼືມັນເກີດເອງບໍ່ຈັກນີ້. ຍອດໝາກອຶ. ນີ້ພີ່ນ້ອງ ຍ້ອນເກັບຍອດຟັກທອງກ່ອນ. ຢູ່ໃນໂຮງຮຽນພໍ່ແມ່ພີ່ນ້ອງ. ງາມໆ ໃນນີ້ເລີຍ ຢູ່ໃນໂຮງຮຽນ ພໍ່ແມ່ພີ່ນ້ອງ ມັນຂຶ້ນຢູ່ໃນໂຮງຮຽນບໍ່ ບໍ່ຮູ້ ຂຶ້ນເຕັມໝົດແຖວນີ້ເລີຍ ມີຄົນມາປູກບໍ່ຈັກນີ້. ນີ້ຍອດຟັກທອງ ເກັບຍອດຟັກທອງເດີ. ຍັງເຫຼືອອີກ ໄປເບິ່ງທາງນັ້ນອີກ. ອງຢູ່ປ່າພຸ້ນນີ້ພີ່ນ້ອງເອີຍ. ບັນຍາກາດເຊົ້າໆ ເອົາໄວ້ມັນກໍແກ່ຖິ້ມແລ້ວລະ. ນີ້ ໄດ້ຫຼາຍເຕີບ ເຮັດໄປຂາຍກໍໄດ້ພໍ່ແມ່ພີ່ນ້ອງ ມັດລະ 5000 5000. ນີ້ ມາ ມາ ເກັບຜັກນຳບາດນຳເດີ. ຢູ່ໃນໂຮງຮຽນ ພີ່ນ້ອງເອີຍ. ຂົ້ວຜັດກິນກໍແຊບເນາະ. ທັງສຽງນົກສຽງໜູ ພີ່ນ້ອງ ນີ້ນະ ບັນຍາກາດ ມັນເປັນໜອງຢູ່ທາງໃນ ເພິ່ນຈົກ. ມັນລາມໄປ ລາມໄປທົ່ວທີບ. ນີ້ ມາຮອດເຮືອນແລ້ວ ຂົ້ວ ຂົ້ວກິນກໍໄດ້ນີ້ ເກັບຜັກ ຍອດຜັກທອງ. ໂດຍ ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ. ຂໍໃຫ້ພໍ່ແມ່ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳ ຂໍມີສຸຂະພາບຮ່າງກາຍແຂງແຮງ ໄປໃສມາໃສຕະຫຼອດປອດໄພເດີ ມີໂຊກລາບ ລວຍໆເຮັງໆປັງໆເໝິດທຸກໆທ່ານເນາະ. ໂດຍຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈຳມ່ຳແດ່ເດີ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ຄລິບນີ້ບ່າວຈຳມ່ຳຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເໝິດທຸກໆທ່ານ ໝັ້ນຍືນ ໝັ້ນຍືນເດີ.